File Server File Server ກໍຄືເປັນເຊີວິດໜຶ່ງຂອງ Windows Server 2025 ເຊິ່ງຈະທຳໜ້າທີ່ໃນການແຊໄຟລ໌ ເປັນຕົວເກັບໄຟລ໌ຢູ່ເຊີເວີເນາະ ຫຼືວ່າເປັນເຊັນເຕີໃຫ້ກັບການເກັບໄຟລ໌ ເພື່ອໃຫ້ຢູເຊີຫຼາຍໆຄົນນັ້ນໃຊ້ງານຮ່ວມກັນໄດ້ສະດວກສະບາຍຂຶ້ນ. ຖ້າເຮົາມາເກັບເປັນບ່ອນດຽວກັນ ເປັນເຊັນເທຣໄລ ກໍຈະມີການແບັກອັບ ແລ້ວກໍຈະເຮັດໃຫ້ໄຟລ໌ນັ້ນປອດໄພຂຶ້ນ. ແລ້ວຖ້າກໍລະນີມັນບໍ່ມີໄຟລ໌ເຊີເວີ ທຸກຄົນເກັບໃສ່ເຄື່ອງໃຜເຄື່ອງມັນ ກໍຈະເຮັດໃຫ້ການແຊໄຟລ໌ ການໃຊ້ງານຍາກ. ເຊິ່ງປັດຈຸບັນກໍຫຼາຍໆອົງກອນທີ່ເປັນໂລຄໍກໍຍັງໃຊ້ງານຢູ່ເນາະ ແຕ່ວ່າມີບາງອົງກອນກໍໄດ້ເອົາຂຶ້ນໄປຢູ່ໃນຄລາວ ຫຼືວ່າແຊພອຍແລ້ວເນາະ. ເຊິ່ງໄຟລ໌ເຊີເວີມັນກໍຈະມີເພີມິດຊັນຢູ່ປະມານສອງລະດັບເນາະ. ລະດັບໜຶ່ງກໍຄືເປັນລະດັບທີ່ເປັນໄຟລ໌ທີ່ເປັນແຊເພີມິດຊັນເນາະ ແລ້ວອີກລະດັບໜຶ່ງ ອີກເລິກເຂົ້າໄປກໍຈະເປັນ NTFS permission ເນາະ ຫຼືວ່າເປັນລະດັບໃນໂຟລເດີ. ສ່ວນການໃຫ້ສິດ ມັນສາມາດໃຫ້ສິດເປັນກຣຸບ ຫຼືວ່າເປັນຢູເຊີເຈາະຈົງໄດ້. ດຽວເຮົາມາເລີ່ມເບິ່ງວ່າ ຖ້າຈະໃຊ້ເຊີວິດນີ້ ຈະເປີດໃຊ້ເຊີວິດໄຟລ໌ເຊີເວີໃນ Windows Server ເຮົາຈະເຮັດຈັ່ງໃດ? ເຂົ້າມາຕົວ Windows Server ແລ້ວກໍເປີດຕົວ Server Manager ຂຶ້ນມາເນາະ. ເຮົາຈະທຳການຕິດຕັ້ງ ເອີ້ນວ່າໄຟລ໌ເຊີເວີໄປກ່ອນເນາະ. ຄວາມຈິງມັນສາມາດໃຊ້ແຊໄດ້ເລີຍ ແຕ່ວ່າມັນກໍຈະມີຕົວເອີ້ນວ່າມີລິມິດຢູ່. ຖ້າເຮົາໄປຕິດຕັ້ງເພີ່ມເຕີມ ເຮົາຈະໄດ້ຕົວຟີເຈີເພີ່ມຂຶ້ນມາຂອງໄຟລ໌ເຊີເວີ ໂດຍການໄປທີ່ Manage ແລ້ວກໍ Add Role and Feature ກົດ Next ໄປເລີຍ. ຕົວນີ້ກໍເລືອກ Next ໄປເລີຍ Install Base ເນາະ ແລ້ວກໍເລືອກເຊີເວີທີ່ເຮົາຈະຕິດຕັ້ງ ເຊິ່ງເປັນເຊີເວີຕົວນີ້ ເປັນ DC. ຄວາມຈິງຖ້າໃຊ້ງານຕົວຈິງຈະຕ້ອງແຍກກັນເນາະ ລະຫວ່າງ DC ກັບໄຟລ໌ເຊີເວີ ເພາະວ່າມັນເຮັດວຽກຄົນລະໜ້າທີ່ກັນ. ແຕ່ວ່າກໍລະນີນີ້ແມ່ນເນື່ອງຈາກຊັບພະຍາກອນເຮົາບໍ່ພໍເນາະ ກໍເລີຍໃຊ້ເຊີເວີດຽວກັນເລີຍ. ກໍກົດ Next ໄປ ເລື່ອນມາຕົວນີ້ ໂດຍດີຟອລມັນຈະຖືກເລືອກມາບາງສ່ວນລະ ແຕ່ວ່າເຊິ່ງເຮົາຈະມາເລືອກເພີ່ມເຕີມອີກໃນສ່ວນທີ່ເປັນສິ່ງທີ່ເຮົາຕ້ອງການເນາະ ເຊັ່ນວ່າເປັນ DFS ບໍ DFS ກໍຄືເອົາໄວ້ເຮັດເປັນເຣບພລິເຄດເນາະ. ຕົວຢ່າງວ່າເຮົາມີເຊີເວີສອງຕົວ ເຮົາຢາກໃຫ້ທັງໄຟລ໌ນີ້ໄປຢູ່ທັງສອງເຊີເວີເລີຍ ໂດຍເປັນແອັກທີບ ແອັກທີບ ຈະເຂົ້າໃສ່ເຊີເວີໃດກໍໄດ້ ກໍຈະໃຊ້ຕົວເຊີວິດນີ້ເນາະ ເປັນ DFS Replication ແລ້ວກໍເປັນຕົວທີ່ເປັນໄຟລ໌ ຕົວນີ້ເນາະ File Server Resource Manager ຕົວນີ້ຈະສາມາດຈັດການລາຍລະອຽດໄດ້ຫຼາຍຂຶ້ນເນາະ. ແລ້ວກໍຈະມີພວກ ຖ້າຈະໃຊ້ແອັດວານຂຶ້ນໄປກໍຈະເປັນ iSCSI ເນາະ ເຊິ່ງກໍລະນີນີ້ເຮົາຊິບໍ່ໄດ້ໃຊ້ພວກນີ້ເນາະ ຫຼືວ່າເປັນ NFS ເນາະ ໃນການແຊເປັນດິສໄປ ກໍຊິເປີດໄວ້ເພື່ອໄດ້ໃຊ້. ໂອເຄ ຈາກນັ້ນກໍກົດ Next ໄປເລີຍ ແລ້ວກໍກົດ Next ໄປເນາະ ແລ້ວກໍກົດ Install ໄປເລີຍ. ມັນກໍຈະໃຊ້ເວລາໜ້ອຍໜຶ່ງ ລໍຖ້າການ Install ຕິດຕັ້ງມັນໄປ. ເຊິ່ງຖ້າມັນຕິດຕັ້ງແລ້ວ ເຮົາຈະທຳການເພີ່ມໄດຣຂຶ້ນມາ. ດຽວມາເບິ່ງວ່າໄດຣ ປັດຈຸບັນນີ້ເຮົາມີແຄ່ໄດຣດຽວ ເຊິ່ງເປັນໄດຣ C ໄດຣທີ່ຕິດຕັ້ງລະບົບຢູ່. ໂອເຄ ດຽວເຮົາຊິເພີ່ມອີກໄດຣໜຶ່ງຂຶ້ນມາ ເປັນກໍລະນີເປັນໄດຣ D ຂຶ້ນມາ ເພື່ອກໍລະນີເຮັດ ເອົາມາໄວ້ເຮັດແຊໄຟລ໌. ຖ້າໃຊ້ງານຕົວຈິງຈະເພີ່ມຫຼາຍກວ່ານັ້ນເນາະ ຈະເປັນ DCE ຂຶ້ນມາ. ໂອເຄ ໂອເຄ ຊ່ວງລໍຖ້າມັນຕິດຕັ້ງ ດຽວເຮົາຈະລອງເພີ່ມເລີຍເບິ່ງວ່າມັນຈະໃຫ້ເພີ່ມໄດ້ບໍ່ ໂດຍທີ່ບໍ່ໄດ້ຊັດດາວນະ. ກົດມາທີ່ Setting ຂອງເຄື່ອງ ແລ້ວກໍມາດິສ ມາ Storage ເນາະ ເລືອກ Add ເຊິ່ງມັນບໍ່ໃຫ້ເພີ່ມເນາະ ກໍລະນີນີ້. ຖ້າເປັນພວກ VMware ນະ ນີ້ມັນສາມາດເພີ່ມໄດ້ເລີຍ ໂດຍທີ່ເຮົາບໍ່ຈຳເປັນຕ້ອງຊັດດາວເຄື່ອງກໍໄດ້. ແຕ່ວ່າກໍລະນີເປັນ VirtualBox ມັນບໍ່ໄດ້ເນາະ ເຮົາຈະຕ້ອງໄດ້ລໍຖ້າໃຫ້ມັນຕິດຕັ້ງແລ້ວກ່ອນ ແລ້ວຫຼັງຈາກນັ້ນກໍຈະ ປິດເຄື່ອງນີ້ໄປ ແລ້ວເພື່ອຈະທຳການເພີ່ມດິສມັນຂຶ້ນມາ. ເຊິ່ງການເພີ່ມໃນກໍລະນີນີ້ ເຮົາຈະເພີ່ມຢູ່ປະມານສີ່ດິສເນາະ ກໍຄືຕົວໜຶ່ງຈະເຮັດເປັນຕົວຢ່າງເປັນ department ເນາະ department ກໍຄືເອົາໄວ້ຈັດການການແຊໄຟລ໌ລະດັບພະແນກ ເຊິ່ງພະແນກອື່ນຈະບໍ່ສາມາດມີສິດເຂົ້າມາເບິ່ງໄຟລ໌ທີ່ແຊກັນພາຍໃນພະແນກໄດ້ເນາະ. ເຮົາສາມາດເອົາເປັນແຍກໄດຣຟ໌ໃຜໄດຣຟ໌ມັນເລີຍກໍໄດ້ ຫຼືວ່າຈະເອົາເປັນໄດຣຟ໌ດຽວແລ້ວແຍກໂຟນເດີພາຍໃນກໍໄດ້ເນາະ. ເຊິ່ງກໍລະນີນີ້ເຮົາຈະແຍກເປັນໄດຣຟ໌ໃຜໄດຣຟ໌ມັນລະກັນ. ແລ້ວຕົວຕໍ່ມາກໍຄືເປັນ Public Public ກໍຄືເອົາໄວ້ແຊກັນລະຫວ່າງໃນອົງກອນ ກໍຄືທຸກໆພະແນກສາມາດເຂົ້າໂຟນເດີນີ້ໄດ້. ແລະ ຕົວທີສາມກໍຄືເປັນຕົວເອີ້ນວ່າເປັນ Home Drive ຫຼື Personal Drive ກໍຄືເປັນໄດຣຟ໌ທີ່ເອົາໄວ້ໃຊ້ສ່ວນຕົວ ສຳລັບເກັບຂໍ້ມູນສ່ວນຕົວ. ແລ້ວສ່ວນຕົວສຸດທ້າຍຈະເອົາເປັນໄດຣຟ໌ທີ່ເປັນ Shadow Copy ແລ້ວກັນເນາະ ເອົາໄວ້ເພື່ອກໍລະນີວ່າເຮົາຈະເປີດຕົວ Shadow Copy ໃຫ້ສາມໄດຣຟ໌ພວກນັ້ນ ກໍລະນີ user ມີການປ່ຽນແປງ ຫຼື ມີການລົບ ແລ້ວເຮົາຈະສາມາດກັບໄປເອົາໄຟລ໌ຢູ່ໃນ previous version ກັບມາໃຊ້ງານໄດ້ເນາະ. ຕອນນີ້ກໍລໍຖ້າມັນຕິດຕັ້ງໄປ. ຊ່ວງທີ່ລໍຖ້າຕິດຕັ້ງນີ້ເນາະ ດຽວເຮົາມາເບິ່ງວ່າເຮົາມີກຸ່ມແລ້ວບໍ່. ຖ້າວ່າຍັງບໍ່ມີກຸ່ມ ເຮົາຊິມາສ້າງກຸ່ມໃສ່ເນາະ ໂດຍການທີ່ມາທີ່ Tool ແລ້ວເລືອກມາທີ່ Active Directory User and Computer. ແລ້ວກໍເຂົ້າມາທີ່ໂດເມນເຮົາ ເລືອກມາທີ່ ຕອນນີ້ເຮົາຍັງບໍ່ທັນມີການສ້າງ ເອີ້ນວ່າເປັນ OU ເທື່ອ. ໂອເຄ ມີຕົວ People ເນາະ People ໂອເຄ ມີລະ ມີ HR ກັບ IT. ຕົວຢ່າງໃນນີ້ ເຮົາສາມາດແຍກ ສ້າງກຸ່ມແຍກມາໃນນີ້ໄດ້ເນາະ ແຕ່ວ່າກໍລະນີນີ້ເຮົາຊິເອົາອັນກຸ່ມໃສ່ໃນນີ້ມັນເລີຍ. ເອົາ IT ເຮົາກໍຈະສ້າງກຸ່ມ new ກຸ່ມໜຶ່ງຂຶ້ນມາເປັນກຸ່ມທີ່ຊື່ວ່າ IT IT ໂອເຄ IT ເປັນ Security Group ເນາະ ຈະບໍ່ໄດ້ເປັນ Distribution. ຖ້າເປັນ Distribution ມັນຈະບໍ່ສາມາດ grant permission ໄດ້ ມັນຈະໃຊ້ສຳລັບພວກອີເມວຕ່າງໆ. ໃນກຸ່ມພວກນີ້ມັນກໍຈະມີຕົວ Domain Local ຄັນເຮົາເລືອກເປັນ Domain Local ກຸ່ມນີ້ມັນກໍຈະໃຊ້ໄດ້ສະເພາະກັບໂດເມນນີ້ເນາະ. ຖ້າເປັນ Global ກໍຈະໃຊ້ໄດ້ໃນຫຼາຍໆໂດເມນນຳກັນ. ຖ້າເປັນ Universal ກໍຄືໃຊ້ໄດ້ທັງໝົດເລີຍ. ໂອເຄ ຕອນນີ້ເຮົາຈະໃຊ້ເປັນ default ມັນລະກັນເນາະ ເປັນ Global. ເລືອກກຸ່ມ IT ຂຶ້ນມາ ແລ້ວກະສ້າງກຸ່ມອີກກຸ່ມໜຶ່ງ ເປັນຕົວຢ່າງວ່າເປັນກຸ່ມ HR ແລ້ວກໍສ້າງ user ໃຫ້ມັນ ເພື່ອທີ່ເຮົາຈະເອົາມາເທສເນາະ user ນີ້ user ຕົວຢ່າງວ່າ IT 1 ແລ້ວກໍຕົວນີ້ກໍເປັນເທສແລ້ວກັນເນາະ user ກໍ IT 1 ແລ້ວກໍໃສ່ລະຫັດມັນໄປ. ລະຫັດມັນຖ້າສ້າງໃຫ້ user ຕົວຈິງຄວນຈະໃຫ້ເປັນ ເລືອກເປັນ user must change password at next logon ເນາະ ກໍຄືຖ້າ user ເອົາລະຫັດທີ່ເຮົາໃຫ້ໄປແລ້ວໄປ login ມັນຈະບັງຄັບໃຫ້ປ່ຽນລະຫັດໃໝ່. ຫຼັງຈາກ user ປ່ຽນ ໝາຍຄວາມວ່າ IT ເຮົາກໍຈະບໍ່ຮູ້ຈັກລະຫັດນັ້ນຄືກັນ. ແລ້ວກໍຖ້າເຮົາບໍ່ຢາກໃຫ້ user ປ່ຽນລະຫັດນັ້ນ ກໍລະນີເປັນ user share ກໍສາມາດເຕັກບັອກນີ້ໄດ້ເນາະ. ຫຼືວ່າຖ້າເປັນ service account ບໍ່ຢາກໃຫ້ມັນມີການໝົດອາຍຸ ກໍສາມາດຕິກ never expire ມາໄດ້. ແຕ່ຖ້າເຮົາຕິກນີ້ມັນຈະເປັນ user disable user ນີ້ຈະບໍ່ສາມາດ login ໄດ້. ໂອເຄ ກໍໃສ່ລະຫັດໄປເລີຍ. ສ່ວນຕົວນີ້ກໍ confirm ລະຫັດເນາະ ໃສ່ໃຫ້ມັນຄືກັນ. ຈາກນັ້ນກໍກົດ next ໄປ finish ໄປເລີຍ. ຕົວຂອງ HR ກໍຄືກັນ ເຮົາຈະສ້າງ user HR ໜຶ່ງໃສ່ເນາະ ເພື່ອທີ່ຈະເອົາມາເທສ. ຕົວນີ້ເຮົາຈະບໍ່ເອົາໃຫ້ມັນປ່ຽນພາສເວີດເນາະ, ຖ້າປ່ຽນພາສເວີດ ລັອກອິນມາ ມັນຈະບັງຄັບໃຫ້ເຮົາປ່ຽນ ເຊິ່ງມັນຈະເພີ່ມຂັ້ນຕອນມາອີກ. ໂອເຄ ທີນີ້ເຮົາກັບມາເບິ່ງຕົວເຊີວິດ ເຮົາເບິ່ງມັນຕິດຕັ້ງແລ້ວຫຼືບໍ່. ໂອເຄ ມັນວ່າແຈ້ງວ່າຕິດຕັ້ງແລ້ວແລ້ວເນາະ. ທີນີ້ເຮົາກໍຈະທຳການຊັດດາວເຄື່ອງນີ້ໄປກ່ອນ. ໂອເຄ ຊັດດາວ ມັນຈະຖາມວ່າເຮົາຊັດດາວຢ່າງຫຍັງເນາະ. ຖ້າເຮົາມີເຫດຜົນເຮົາກໍໃສ່ໄປ ຕົວຢ່າງວ່າຈະເປັນຮາດແວອິນສະຕໍເນາະ ກໍຄືເຮົາຈະແອັດຮາດດິສ. ເຮົາຈະເລືອກເປັນອໍເຕີກໍໄດ້ ຫຼືວ່າຈະໃສ່ເຫດຜົນຕົວອື່ນກໍໄດ້ໃນການທີ່ຈະຊັດດາວ. ຫຼັງຈາກມັນຊັດດາວໄປແລ້ວ ເຮົາກໍຈະມາທີ່ຕົວເຄື່ອງເນາະ ແລ້ວກໍເພີ່ມໂດຍການທີ່ຄລິກໃສ່ຕົວເຊີເວີເຮົາ ແລ້ວກໍເລືອກເຊັດຕິ້ງ ເລືອກມາທີ່ສະຕໍເຣດ ຈະເພີ່ມແອັດຮາດດິສ ແອັດຮາດດິສມາ ແລ້ວກໍກົດສ້າງຮາດດິສຕົວໃໝ່ເນາະ. ສ້າງຮາດດິສຕົວໃໝ່ ເອົາເປັນດີຟອລມັນລະກັນ ຕົວຢ່າງ 50 ກິກ. ໂອເຄ ເຮົາຈະເອົາເປັນ 20 30 ລະກັນເນາະ ເພື່ອເຮົາຈະໃຫ້ມັນເຫັນວ່າແຍກຈຳແນກໄດ້ວ່າດິສໃດເປັນດິສໃດ. ໂອເຄ ແລ້ວກໍກົດຟິນິດໄປ ສ້າງມາອີກ ຕົວນີ້ 50 ເຮົາຈະເອົາມາປະມານ 30 ໂອເຄ ແລ້ວກໍສ້າງອີກຕົວໜຶ່ງເປັນປະມານ 40 40 ປາຍກໍໄດ້ເນາະ. ໂອເຄ ກໍສ້າງອີກຕົວໜຶ່ງເປັນຕົວ 50 ນີ້ ລວມທັງໝົດເຮົາໄດ້ ໜຶ່ງ ສອງ ສາມ ສີ່ ໂອເຄ ໄດ້ສີ່ຕາມທີ່ເຮົາຕ້ອງການແລ້ວເນາະ ແລ້ວກໍກົດເລືອກເອົາເລີຍ ຊູສໄປ ແລ້ວກໍກົດແອັດໃໝ່ເນາະ. ຕົວນີ້ເຮົາເປັນອັນເດີສະກໍ 1 ເອົາອັນເດີສະກໍ 2 ແລ້ວກໍກົດເລືອກ ກົດອີກ ເອົາເປັນອັນເດີສະກໍ 3 ໂອເຄ ກົດອີກ ເອົາເປັນອັນເດີສະກໍ 4 ໂອເຄ ຕອນນີ້ເຮົາໄດ້ຮາດດິສມາທັງໝົດຫ້າຕົວລວມກັບຕົວເກົ່າມັນເນາະ ແລ້ວກໍກົດໂອເຄໄປ ເຮົາຈະທຳການເປີດເຄື່ອງຂຶ້ນມາ. ເມື່ອເປີດເຄື່ອງຂຶ້ນມາແລ້ວກໍທຳການລັອກອິນເຂົ້າໄປ. ເມື່ອລັອກອິນແລ້ວມັນກໍຈະເປີດຕົວເຊີເວີແມເນເຈີຂຶ້ນມາໃຫ້ໂດຍອັດຕະໂນມັດເນາະ. ເຮົາຈະໄປຈັດການຮາດດິສທີ່ເຮົາເພີ່ມເຂົ້າມາກ່ອນ. ກົດມາທີ່ທູລ ແລ້ວກໍເລືອກມາທີ່ຄອມພິວເຕີແມເນຈເມັນ. ເປີດຄອມພິວເຕີແມເນຈເມັນມາ ແລ້ວເລືອກມາທີ່ດິສແມເນຈເມັນ ມັນຈະຂຶ້ນມາຕົວດິສທີ່ເຮົາແອັດເຂົ້າມາໃໝ່ນະ. ເຮົາຈະເລືອກເປັນ GPT ເພາະວ່າເຮົາຈະບໍ່ໄດ້ໃຊ້ຕົວທີ່ເປັນບູດເຣັກຄອດ ກໍກົດໂອເຄໄປ. ຮາດດິສທັງໝົດກໍຈະໂຊຂຶ້ນມາໃນນີ້ເນາະ. ເຊິ່ງປັດຈຸບັນເຮົາຢາກໄດ້ໄດທີ່ເປັນໄດ D ນຳ ຕອນນີ້ໄດດີມັນເປັນ CD-ROM ມັນໃສ່ຢູ່ເນາະ ເຮົາຈະປ່ຽນເອົາຕົວໄດດີນີ້ອອກໄປກ່ອນເນາະ. ກົດມາທີ່ Change ແລ້ວກໍເລືອກປ່ຽນໄດເນາະ ກົດ Change ເລືອກມາ ຕົວຢ່າງວ່າຈະເອົາເປັນໄດ J ແລ້ວກັນເນາະ ເອົາໄວ້ໃກ້ໆ ກົດ Yes ໄປເລີຍ. ແລ້ວກໍຈະເລີ່ມສ້າງເນາະ ຕົວ 20 ກິກນີ້ ຕົວຢ່າງວ່າເຮົາຈະເປັນໄດ ເປັນ New ໄດ ແລ້ວກໍເລືອກເປັນ Next ໄປ ເລືອກເອົາຮາດດິສທັງໝົດເລີຍ ເລືອກເປັນໄດ D ໂອເຄ Next ໄປ. ອັນນີ້ແມ່ນຊື່ໄດທີ່ເຮົາຈະສ້າງ ຕົວຢ່າງເອົາເປັນວ່າເປັນ Public ແລ້ວກັນນະ ໄດນີ້ເອົາໄວ້ແຊລວມ. ໂອເຄ ມັນກໍຈະທຳການສ້າງໄດໃຫ້ເຮົາຂຶ້ນມານະ. ເຮົາຈະສ້າງໄດຕົວຕໍ່ໄປ ເອົາເປັນ ຕົວນີ້ກໍ Next ໄປເລີຍ ເອົາພື້ນທີ່ທັງໝົດເນາະ ເປັນໄດ E ແລ້ວກໍຕົວນີ້ເອົາເປັນໄດ Home ກໍຄືເປັນ Personal ໄດເນາະ. ຕໍ່ມາ ໄດ 46 ກິກນີ້ ຈະເອົາເປັນ Department ໂອເຄ ໄດ F Next ໄປ Finish. ຕົວສຸດທ້າຍ ສຸດທ້າຍຈະເລືອກ ຕົວຢ່າງເອົາເປັນໄດ Z ແລ້ວກັນນະ ເອົາເປັນວ່າເປັນ Shadow Copy. ເອົາໄວ້ເຮັດເປັນຕົວ Shadow Copy ນະ ຂອງໄດມັນ. Next ໄປ Finish ໄປເລີຍ. ມັນບອກວ່າພື້ນທີ່ບໍ່ພໍ. ໂອເຄ ດຽວສ້າງໃໝ່. ຄືແຈ້ງວ່າພື້ນທີ່ບໍ່ພໍ. ໄດ Z ຖືກໃສ່ໄປລະ. ໂອເຄ ເອົາໄດ Y ກໍໄດ້. ໃສ່ວ່າ Copy ກໍໄດ້. Next Finish. ໂອເຄ ເຮົາສ້າງໄດຕາມທີ່ເຮົາຕ້ອງການເນາະ. ທີນີ້ຈະມາສ້າງໂຟນເດີໃສ່ໃນມັນ ແລ້ວເພື່ອທີ່ຈະແຊອອກໄປ. ກັບເຂົ້າມາ ເຮົາມີໄດ Public ເຂົ້າມາໃນ Public ຈະສ້າງໂຟນເດີໜຶ່ງທີ່ຊື່ວ່າເປັນ Public ແລ້ວກັນນະ. ແລ້ວເຮົາຈະທຳການແຊໂຟນເດີນີ້ ຄລິກຂວາໃສ່ມັນ ເລືອກ Property ແລ້ວກໍເລືອກມາທີ່ຄຳວ່າ Share ແລ້ວກໍເລືອກມາທີ່ Advanced ແລ້ວກໍກົດແຊໄປເລີຍ. ຊື່ກໍເປັນ Public ແລ້ວເຮົາຈະມາເລືອກ Permission. Permission ແຊນີ້ໝາຍຄວາມວ່າ ຕົວຢ່າງເນາະ ເຮົາຈະເຂົ້າມາເຮືອນຫຼັງໜຶ່ງ ຖ້າເຮົາມີ Permission ເຂົ້າເຮືອນຫຼັງນັ້ນ ກໍຈະເປັນ Permission ສ່ວນແຊນີ້ເນາະ. ແລ້ວ Permission ສ່ວນແຊນີ້ ເຮົາຈະໃຫ້ຜູ້ໃດເຂົ້າມາໄດ້ແດ່. ຕົວຢ່າງນີ້ເຮົາຈະເອົາເປັນ User ຜູ້ໃດກໍຕາມທີ່ຢູ່ໃນກຸ່ມ User ນີ້ເນາະ ຈຶ່ງມີສິດເຂົ້າ. ແລ້ວໃຫ້ມີສິດເຮັດຫຍັງ? ໃຫ້ມີສິດ Change Read ຫຼືວ່າຈະໃຫ້ Full Permission ກໍໄດ້ເນາະ. ຕົວຢ່າງນີ້ຈະເປັນແຄ່ Change ກັບ Read ແລ້ວກັນ ເພື່ອຈະບໍ່ໃຫ້ Full Permission ໃນການໄປ Change Permission ຕ່າງໆ. ໂອເຄ ອັນນີ້ເປັນ Permission ໃນການທີ່ຈະເຂົ້າມາ. ແລ້ວຕໍ່ມາອີກ ຕໍ່ມາມັນຈະມີ Permission ຄຳວ່າ Security ເນາະ. Permission Security ນີ້ໝາຍຄວາມວ່າເປັນ Permission ທີ່ຈະເຂົ້າໄປໃນແຕ່ລະຫ້ອງຂອງເຮືອນອີກເທື່ອໜຶ່ງ. ດຽວເຮົາຈະມາເຊັດຕົວໃນ Permission ໃນຕົວຂອງເຮືອນອີກທີໜຶ່ງ. ຕົວຢ່າງວ່າໂຟນເດີນີ້ເຮົາຈະໃຫ້ທຸກຄົນໃນອົງກອນເຂົ້າໄດ້ ກໍເລືອກວ່າແບ່ງວ່າໃຫ້ເປັນ HR ແລ້ວກໍຂອງ IT. ພາຍໃນອົງກອນເຮົາຈະມີຫຼາຍກວ່ານີ້ເນາະ ແຕ່ວ່າຕົວຢ່າງນີ້ຈະຍົກຕົວຢ່າງມາປະມານສອງກຸ່ມຫຼັກໆ. ແລ້ວເຮົາກໍຈະມາເຊັດ Permission ເນາະ ໃຫ້ກັບໂຟນເດີນີ້ອີກທີໜຶ່ງ ຄ້າຍໆຄືກັບວ່າຫ້ອງນີ້ຈະໃຫ້ຜູ້ໃດເຂົ້າໄດ້ແດ່. ເຮົາຈະບໍ່ກົດແຊລະ ເພາະວ່າແຊມັນຈະແຊຢູ່ໂຟນເດີນອກທີ່ເປັນ Public. ເຮົາຈະເລືອກມາທີ່ Security ແລ້ວກໍເລືອກມາທີ່ Advanced. Advanced ຕອນນີ້ມັນມີ Permission ທີ່ລວມ Inherit ມາແຕ່ທາງເທິງພີ້ແລ້ວ. ສະນັ້ນເຮົາຈະທຳການ Disable Inherit ມັນ ກໍຄືບໍ່ໃຫ້ມັນເອົາ Permission ຈາກຕົ້ນລົງມາເລີຍ. ກົດ Disable ມັນຈະຖາມວ່າຈະ Convert ເອົາຕົວທີ່ມີຢູ່ບໍ່ ຫຼືວ່າຈະລຶບອອກໝົດແລ້ວສ້າງໃໝ່. ຕົວຢ່າງນີ້ຈະເອົາເປັນ Convert ແລ້ວກັນ ແລ້ວເຮົາຈະເລືອກລົບບາງອັນອອກ. ໂອເຄ Convert ມັນກໍຈະໄດ້ວ່າ User ຖ້າເປັນ User ທົ່ວໄປຈະມີສິດ Read Execute ເນາະ. ຖ້າເປັນຕົວນີ້ມັນມີເອີ້ນວ່າ Specific ເຮົາຈະເຂົ້າໄປເບິ່ງໃນວ່າມັນມີ Specific ຫຍັງແດ່. ມັນກໍຈະມີ Specific ຕົວ Show Advanced ເນາະ ຈະສາມາດສ້າງໄຟລ໌ນັ້ນນີ້ໄດ້. ແຕ່ກໍລະນີນີ້ເຮົາອາດຈະເອົາແຄ່ມັນ Read ຢ່າງດຽວເນາະ Remove ອອກໄປຕົວນີ້ ຈົ່ງແຄ່ຕົວນີ້ ມັນສາມາດ Read ໄດ້. ແລ້ວເຮົາຈະມາ Add ເອົາຕົວພະແນກທີ່ເປັນ IT ໃສ່ User ເອົາ Group ເອົາເປັນ Group Group IT ຕົວເປັນຮູບຄົນສອງຄົນນີ້ ຖ້າເປັນຄົນດຽວມັນຈະເປັນ User. IT ຈະມີສິດ Modify ແລ້ວກໍຈັດການ. ປະເພດນີ້ເປັນ Allow ໝາຍຄວາມວ່າອະນຸຍາດນະ. ຖ້າເຮົາເລືອກເປັນ Deny ຈະເປັນປະຕິເສດ. ແລ້ວໃຫ້ມັນຈັດການໂຟລເດີນີ້ ແລ້ວກໍ Sub Folder ແລ້ວກໍໄຟລ໌ເຂົ້າໄປໃນເລີຍ ແລ້ວກໍກົດໂອເຄໄປ. ຖ້າເຮົາ Set up ໃນລັກສະນະນີ້ ໝາຍຄວາມວ່າ ພະແນກອື່ນກໍຕາມ ເພາະວ່າ User ມັນຈະມີຕົວຢູ່ໃນ User ຢູ່ແລ້ວ ຈະມີສິດອ່ານໂຟລເດີນີ້ໄດ້ ແຕ່ບໍ່ມີສິດໃນການຂຽນ ຫຼື ສ້າງລົງໂຟລເດີນີ້ໄດ້. ກໍຄືຖ້າ IT ຢາກແຊໃຫ້ພະແນກອື່ນ ກໍເອົາມາແຊໃນໂຟລເດີຕົວເອງ ແລ້ວພະແນກອື່ນເຂົ້າມາເອົາຊື່ໆເນາະ ແຕ່ວ່າຈະບໍ່ມີສິດມາ Cut ຫຼື ມາ Delete ໄດ້. ໂອເຄ ແລ້ວກໍກົດໂອເຄໄປ. ຕົວຂອງ HR ກໍຊິເຮັດຄືກັນ. ເອົາເປັນ Security Advanced ແລ້ວກໍ Disable Inherit ມັນໄປ Convert Remove ຕົວ User ໄປ Add ເອົາຕົວຂອງ HR ເຂົ້າມາ. ໂອເຄ ອັນນີ້ສຳລັບຕົວ Public ເນາະ. ຕໍ່ໄປເຮົາກໍຈະມາຈັດການຕົວທີ່ເປັນ Department. ຕົວ Department ເຮົາກໍຈະສ້າງຂຶ້ນມາຄືກັນ ສ້າງສອງໂຟລເດີຂຶ້ນມາ. Grant Permission ໃຫ້ມັນ ມາທີ່ Security Advanced ເຮັດຄືກັນ Disable Convert. ແຕ່ກໍລະນີນີ້ເຮົາຈະບໍ່ເອົາ User ນີ້ເຂົ້າມາ ເຮົາຈະລົບອອກໝົດ. ສ່ວນ System ກັບ Owner ພວກນີ້ຈະເກັບໄວ້ຄືເກົ່າເນາະ. ຕົວທີ່ເປັນ Admin ກໍເກັບໄວ້ເພື່ອໃຫ້ Admin ມີສິດໃນການຈັດການພວກນີ້ໄດ້. ແຕ່ຖ້າວ່າບໍ່ຢາກໃຫ້ Admin ເຂົ້າມາເບິ່ງເລີຍໃນນີ້ ກໍສາມາດ Remove ອອກໄປໄດ້ເລີຍເນາະ. ຕໍ່ມາກໍກົດ Add IT ໂອເຄ. ເອົາເປັນ Full Control ເນາະ ສ່ວນທີ່ເປັນພະແນກຂອງຕົວເອງ. ໂອເຄໄປ. ສັງເກດວ່າມັນຈະບໍ່ມີ User ສະນັ້ນ ຄົນທີ່ຈະເຂົ້າໂຟລເດີນີ້ໄດ້ກໍຈະມີແຄ່ສະມາຊິກໃນກຸ່ມ IT ເທົ່ານັ້ນ ກັບກຸ່ມທີ່ເປັນ Admin. ກໍກົດໂອເຄໄປ. ຕົວ HR ກໍເຮັດຄືກັນ. ເຮົາລືມໄປຂັ້ນຕອນໜຶ່ງເນາະ ເຊິ່ງເຮົາຈະຕ້ອງສ້າງໂຟລເດີໃໝ່ກ່ອນ ສ້າງໂຟລເດີວ່າ Department. ໂອເຄ ສ້າງໂຟລເດີ Department ແລ້ວຈະເອົາໄອ້ສອງໂຟລເດີນີ້ໃສ່ເຂົ້າໄປໃນຕົວໂຟລເດີ Department ແລ້ວເຮົາຈະທຳການແຊໄອ້ຕົວໂຟລເດີ Department ນີ້ກ່ອນ. ກົດແຊ ແລ້ວກໍໃຫ້ Permission ເຮົາກໍຈະບໍ່ເອົາ Everyone ເນາະ. ຖ້າ Everyone ທຸກຄົນສາມາດເຂົ້າໄດ້ ຈະເອົາເປັນ User ແລ້ວກັນ. ກົດໂອເຄໄປ ແລ້ວກໍກົດໂອເຄ. ຕົວຢ່າງວ່າເຮົາຢາກໃຫ້ ຈັກຄົນເຂົ້າໄດ້ພ້ອມກັນ ກໍສາມາດເຊັດຢູ່ນີ້ເນາະ. ກົດໂອເຄໄປ ກໍມາທີ່ Security Security ເຊັກເບິ່ງວ່າ Everyone ເນາະ ມີ user ມີສິດເຂົ້າແລ້ວບໍ່ ມີສິດເຂົ້າກໍກົດ close ໄປເລີຍ. ທີນີ້ເຮົາກັບເຂົ້າມາເຊັກຕົວໂຟລເດີທີ່ເຮົາສ້າງເມື່ອກີ້ເນາະ. ເຊັກຄືນວ່າຕົວ permission ມັນຖືກບໍ່. ໂອເຄ permission ຖືກແລ້ວ. ຕົວ HR ເດ້. ໂອເຄ HR ຍັງບໍ່ທັນມີນະ ເຮົາຈະແກ້ຂອງຕົວ HR ເພີ່ມ ກົດມາທີ່ Advanced ແລ້ວກໍເລືອກກົດ Disable Inherit Convert Remove ໄອ້ user ສອງຕົວນີ້ອອກ. ຈະເອົາເປັນ Full Control ເລີຍແລ້ວກັນ. ໂອເຄ ກົດໂອເຄໄປ. ຕໍ່ມາຕົວສຸດທ້າຍກໍຈະເປັນຕົວ Home Home ເອົາໄວ້ໃຊ້ເຂົ້າມາສ້າງໂຟລເດີ ຫຍັງ ສ້າງວ່າ Home ເນາະ ຄືກັນ. ແລ້ວກໍມາສ້າງແຊໃຫ້ມັນ Property Share Advanced ແຕ່ວ່າ Home ນີ້ເຮົາຈະເຕີມຕົວທີ່ເປັນດອນລາທາງທ້າຍມັນເນາະ. ຖ້າເຕີມຕົວທີ່ເປັນດອນລາ ໝາຍຄວາມວ່າເວລາເຮົາໃສ່ IP ເຂົ້າມາ ເຮົາຈະເບິ່ງບໍ່ເຫັນໄອ້ໂຟລເດີນີ້ເນາະ ແຕ່ວ່າເຮົາຕ້ອງໄດ້ພິມເອົາ ກໍຄືແຊແບບ Hidden ນະ. ຕົວນີ້ຈະເປັນ Full Control ແລ້ວກັນເນາະ ເພື່ອໃຫ້ user ຈັດການ take owner ຂອງຕົວເອງໄດ້. ຕໍ່ມາເຮົາກໍຈະມາແກ້ເລື່ອງ permission ເຊິ່ງຕົວຖ້າເປັນ Home permission ມັນຈະຖືກແກ້ກໍລະນີເຮົາແອັດຜ່ານໂປຣໄຟລ໌ມາເລີຍເນາະ. ສະນັ້ນຕົວນີ້ເຮົາກໍຈະບໍ່ໄດ້ເຮັດຫຍັງເພີ່ມເຕີມ ກົດ close ໄປເລີຍ. ໂອເຄ ສ່ວນຕົວສຸດທ້າຍ ໄດຣຕົວສຸດທ້າຍນີ້ເນາະ ເຮົາຈະທຳການເປີດ Shadow Copy ໃຫ້ມັນ ໂດຍການຄລິກຂວາໃສ່ແລ້ວເລືອກມາທີ່ຄຳວ່າ Config Shadow Copy. ຕອນນີ້ໄດຣ Y ມັນຖືກປິດຢູ່ເນາະ ຕົວ Y ເຮົາຈະບໍ່ເອົາ ເຮົາຈະເລີ່ມເປີດແຄ່ຕົວ D ເລືອກ Setting ຕົວ D ເຮົາຈະເປີດ Shadow Copy ຂອງຕົວ D ແລ້ວຈະເລືອກເອົາໃຫ້ມັນໄປເກັບໄວ້ໄດຣ Y ເນາະ ກໍຄືຖ້າມີການປ່ຽນແປງອີ່ຫຍັງໃຫ້ມັນມາເກັບໃຫ້ໄດຣ Y ເປັນໄດຣ Backup. ມັນຈະມີວ່າເຮົາຈະເອົາຮາດດິສ ຫຼືວ່າໃຫ້ໂຄຕ້າມັນສ່ຳໃດເນາະ ກໍຄືຕົວປັດຈຸບັນນີ້ມັນໃຫ້ແຄ່ 2 ກິກເນາະ. ເຮົາສາມາດເອົາເປັນ Unlimit ໄດ້ເນາະ ແຕ່ວ່າຖ້າ Unlimit ກໍລະນີໄດຣໃດທີ່ມັນໃຊ້ຫຼາຍ ມັນກໍຈະໄປກິນພື້ນທີ່ຂອງໄດຣອື່ນ. ຕົວຢ່າງນີ້ເຮົາຈະປະມານ 20 ນີ້ມັນມີ 50 ເອົາໄດຣ D ນີ້ປະມານ 20 ໂອເຄ ແລ້ວກໍເອົາໄດຣ E ໄດຣ E ກໍປະມານ 20 ຄືກັນ. ອັນນີ້ມັນໄລ່ເປັນເມັກເນາະ ໄລ່ເປັນເມັກ ແລ້ວເຮົາຈະຕ້ອງເອົາມາຄູນເພີ່ມໃຫ້ມັນໄດ້ 1 ກິກ. ໂອເຄ ມັນຈະມີຕົວ Schedule ອີກເທື່ອໜຶ່ງເນາະ ຫຼືວ່າເປັນຕົວ Detail. ດຽວເຮົາກົດເຂົ້າໄປເບິ່ງຕົວ Schedule ກ່ອນ. ຕົວ Schedule ນີ້ກໍຄືເຮົາຈະໃຫ້ມັນເລີ່ມທຳການເຮັດ Shadow Copy ໃນໂມງໃດ. ຕອນນີ້ມັນວ່າເລີ່ມໃນ 7 ໂມງຂອງທຸກໆມື້. ເຮົາຈະເອົາເສົາອາທິດນຳ ຕົວຢ່າງວ່າບາງຄົນເຮັດເສົາອາທິດເນາະ ເອົາເປັນ Daily ແລ້ວກັນ. ໂອເຄ Daily ແລ້ວມາ Advanced Advanced ຈະໃຫ້ມັນທຳການ Repeat Task ກໍຄືໃຫ້ມັນເຮັດວຽກວົນລອບໄປບໍ່. ຕົວຢ່າງວ່າເຮົາຈະໃຫ້ມັນທຳການ Shadow Copy ທຸກໆ 8 ຊົ່ວໂມງ ຫຼື 6 ຊົ່ວໂມງ ເຮົາກໍມາເລືອກຢູ່ນີ້ເນາະ. ຕົວຢ່າງວ່າເອົາປະມານ 8 ເນາະ ປັນ 8 ຊົ່ວໂມງ ກະມື້ໜຶ່ງມັນຈະທຳການ shadow copy ຢູ່ສາມເທື່ອເນາະ 3 8 24 ມື້ໜຶ່ງເປັນ 24 ຊົ່ວໂມງ. ໂອເຄ ແລ້ວຕົວນີ້ນີ້ ລະຫວ່າງຕົວທີ່ຈະໃຫ້ມັນທຳການ shadow copy ນີ້ ເຮົາຈະໃຫ້ມັນສ່ຳໃດ ກໍເປັນປະມານ 23 ຊົ່ວໂມງ 59 ນາທີ ປະມານນີ້. ແລ້ວມັນຈະມີເຊັກບອກວ່າ ຖ້າມັນມີການຣັນ task ຢູ່ ແລ້ວຈະໃຫ້ມັນ stop ບໍ່ ກໍເຊັກໄປເລີຍ. ໂອເຄ ແລ້ວກໍກົດໂອເຄໄປ ສະແດງວ່າມັນຈະທຳການ shadow copy ທຸກໆ 8 ຊົ່ວໂມງ. ຕົວນີ້ມັນເລີ່ມຈາກຕອນ 7 ໂມງ ກໍຕອນ 7 ໂມງ AM ມັນກໍຈະເລີ່ມເນາະ. ດຽວເຮົາກັບມາເບິ່ງຕົວ D ຄືນ ຕົວ D ເຮົາຍັງບໍ່ໄດ້ເປີດເນາະ ກໍຈະມາເປີດໃຫ້ມັນ. ໂອເຄ ເອົາເປັນ daily ຄືກັນ ແລ້ວກໍເລືອກເປັນ repeat ເອົາ 8 ຊົ່ວໂມງຄືກັນເນາະ. ຕົວນີ້ຈະໃຫ້ມັນເລີ່ມ 8 ໂມງ ເພື່ອບໍ່ໃຫ້ໂມງມັນຕຳກັນ. ກົດໂອເຄໄປ ໂອເຄໄປ ແລ້ວຕົວສຸດທ້າຍ ຕົວ F department ກໍຈະເອົາປະມານ 10 ກິກ. ໂມງກໍຈະປ່ຽນເປັນ daily 9 ໂມງ. ໂອເຄ ຕອນນີ້ຖ້າເຮົາຢາກໃຫ້ສ້າງມັນ shadow copy ຕອນນີ້ເລີຍ ເຮົາກໍສາມາດຄລິກ create now ມັນຈະສ້າງ shadow copy ຂຶ້ນມາໃຫ້. ໂອເຄ ໂອເຄ ດຽວເຮົາມາເຊັກວ່າຕົວ shadow copy ມັນເຮັດວຽກຈັ່ງໃດ. ຕົວຢ່າງນີ້ ເຮົາຈະທົດສອບຢູ່ໄດ D. ໂອເຄ ເຮົາສ້າງໄວ້ຕົວໜຶ່ງ shadow copy ໄດ D ເຊິ່ງຖ້າກໍລະນີວ່າໄດ D ຢູ່ໃນ IT ນີ້ເນາະ ພະແນກ IT ມີການສ້າງໂຟເດີໜຶ່ງຂຶ້ນມາ ແຕ່ 25 ແລ້ວໂຟເດີນີ້ມັນມີການຖືກລຶບເນາະ ທີນີ້ເຮົາຈະທຳການ snapshot ມັນ. ໄດ D ນີ້ເຮົາສ້າງ shadow copy ມາເທື່ອໜຶ່ງ ໂຕນີ້ມັນກ່ອນທີ່ຈະສ້າງໂຟເດີເນາະ ຖ້າເຮົາມາສ້າງຕອນນີ້ອີກ ສະແດງວ່າມັນຈະມີ snapshot ສອງເທື່ອ ເຊິ່ງຕົວນີ້ເວລາເຮັດວຽກຈິງມັນຈະບໍ່ໄວແບບນີ້ເນາະ ກໍຄືມັນຈະຕາມໂມງມັນ ມັນຈຶ່ງເຮັດ. ທີນີ້ຖ້າເຮົາລອງມາລົບໄອ້ໂຟເດີນີ້ອອກ ລົບໂຟເດີນີ້ອອກ ຫຼືວ່າ user ລົງໄປລົບອັນນີ້ມັນ. ໂອເຄ ທີນີ້ເຮົາຈະເອົາໂຟເດີນີ້ກັບມາໄດ້ຈັ່ງໃດເນາະ? ເຮົາຄລິກຂວາແລ້ວເລືອກ property ແລ້ວມັນຈະມີຄຳວ່າ previous version ນີ້ ມັນຈະມີ previous version ເຊິ່ງເຮົາ snapshot ຢູ່ສອງຕົວ ມັນຈະມີສອງອັນໃຫ້ ເຮົາສາມາດກົດ open ຂຶ້ນມາ. ຕົວນີ້ອາດຈະບໍ່ແມ່ນເນາະ ຈະເປັນຕົວເທິງ ກົດເປີດຂຶ້ນມາ. ມັນຈະມີໂຟເດີນີ້ຢູ່ ເຊິ່ງເຮົາສາມາດຄລິກຂວາ copy ເອົາກັບມາປະບ່ອນເກົ່າໄດ້ເລີຍເນາະ. ອັນນີ້ເປັນການເຮັດວຽກຂອງ shadow copy ເນາະ ກໍຄືຄ້າຍໆເປັນ backup ໃນຕົວຂອງ Windows ໃນຟີເຈີທີ່ເປັນ file share. ໂອເຄ ທີນີ້ເຮົາມາເບິ່ງຕົວການເຮັດວຽກຂອງມັນ. ເຮົາຈະເອົາ user ມາໃສ່ໃນແຕ່ລະກຸ່ມ. ເປີດມາຕົວທີ່ຕົວ Active Directory ແລ້ວກໍເລືອກມາທີ່ຕຳແໜ່ງທີ່ເຮົາໄດ້ສ້າງກຸ່ມໄວ້. ເຂົ້າ ຂົ້າມາກຸ່ມ ຕອນນີ້ກຸ່ມນີ້ຍັງບໍ່ມີເມມເບີເລີຍ ເຮົາຈະແອັດເອົາເມມເບີໃສ່ເຂົ້າມາ. ໂອເຄ ມັນກໍຈະມີ HR ໜຶ່ງ ໂອເຄ ເຮົາສາມາດແອັດກຸ່ມຊ້ອນກຸ່ມໄດ້. ຕົວຢ່າງ ຖ້າມັນມີກຸ່ມຢູ່ແລ້ວ ຢາກເອົາ ແທນທີ່ຈະມາແອັດຢູເຊີທີລະຄົນ ກໍແອັດເປັນກຸ່ມເຂົ້າມາເລີຍກໍໄດ້ຄືກັນ. ເຮົາຈະທົດສອບຈາກຕົວຢູເຊີ IT ໜຶ່ງ ຢູເຊີ IT ໜຶ່ງ ເຮົາຈະແອັດ ຕົວແລກເຮົາຈະແອັດຕົວໂປຣໄຟລ໌ໃຫ້ມັນ ເລືອກມາທີ່ໂປຣໄຟລ໌ ແລ້ວເຮົາຈະເລືອກວ່າຈະແມັບໄດຣເປັນໄດຣໃດ ຕົວຢ່າງເອົາເປັນໄດຣ P ໄດຣ P ແລ້ວທີນີ້ເຮົາຈະບອກມັນວ່າໄປເອົາຕົວແຊໄດຣໂຮມນີ້ຈາກສ່ວນໃດ. ເຮົາທົດລອງເຂົ້າມາເບິ່ງກ່ອນວ່າຕົວແຊເຮົານີ້ມັນເວີກແລ້ວບໍ່. ຕົວຢ່າງວ່າທົດລອງເຂົ້າ ພິມເປັນຊື່ກໍໄດ້ ເປັນ IP ກໍໄດ້ເນາະ ເພື່ອເຂົ້າ. ຕົວຢ່າງກໍລະນີນີ້ຈະພິມເປັນຊື່ ສັງເກດວ່າເຮົາຈະເຫັນຢູ່ສອງຕົວທີ່ແຊເນາະ ຕົວໂຮມຈະບໍ່ເຫັນ. ສ່ວນໄອ້ສອງຕົວນີ້ມັນເປັນຕົວແຊຂອງໂດເມນ. ຖ້າເປັນເຊີເວີທີ່ເປັນໄຟລ໌ເຊີເວີໂດຍສະເພາະ ມັນຈະບໍ່ມີໄອ້ສອງຕົວນີ້ຂຶ້ນມາ. ໂອເຄ ຫຼືວ່າຖ້າເຮົາຈະເອົາເປັນ DNS ແມັບເປັນຊື່ມາເລີຍກໍໄດ້ ຖ້າເຮົາບໍ່ຢາກເຂົ້າແບບນີ້ເນາະ. ຕົວຢ່າງຕົວນີ້ເຮົາກໍຈະເອົາເປັນຕົວຊື່ໄປກ່ອນແລ້ວກັນ. ໂອເຄ ກັບມາທີ່ຢູເຊີ ແລ້ວຈະບອກມັນວ່າໄປເອົາຢູ່ໂຟນເດີໂຮມ ຕາມດ້ວຍດອນລາ ແລ້ວຕາມດ້ວຍເປີເຊັນ ແລ້ວກະຢູເຊີເນມ ແລ້ວກະເປີເຊັນ. ຕົວນີ້ມັນຈະບອກວ່າຕໍ່ທ້າຍດ້ວຍຄຳວ່າຢູເຊີຂອງຕົວເອງ ຖ້າເປັນຢູເຊີໃດກໍໃສ່ຢູເຊີນັ້ນ. ຕົວຢ່າງນີ້ຈະກັອບປີ້ໄວ້ແລ້ວກັນ ແລ້ວກໍກົດໂອເຄໄປ. ຕົວຢູເຊີ HR ກໍຄືກັນ ເຮົາຈະເອົາມາໃສ່ຕຳແໜ່ງໂປຣໄຟລ໌ ເລືອກເປັນໄດຣ P ຄືກັນ. ໂອເຄ ໄດຣ P ແລ້ວກໍເລືອກວາງໃສ່ ກົດໂອເຄໄປ. ໂອເຄ ທີນີ້ເຮົາຈະມາໃສ່ຕົວ Windows Client ຕົວນີ້ໃນການທົດສອບ ຈະລັອກອິນເຂົ້າໄປ ເຊິ່ງກໍຈະເປັນໜ່ວຍນີ້. ຕົວຢ່າງເຮົາຈະລັອກອິນເປັນຢູເຊີ HR ໜຶ່ງແລ້ວກັນເນາະ ຕາມດ້ວຍພາສເວີດ. ຖ້າຢູເຊີມັນລັອກອິນຄັ້ງທຳອິດ ມັນຈະໃຊ້ເວລາໜ້ອຍໜຶ່ງໃນການທີ່ຈະໄປສ້າງໂປຣໄຟລ໌ ກໍຕ້ອງລໍຖ້າໃຫ້ມັນສ້າງໂປຣໄຟລ໌ແລ້ວ. ເມື່ອລັອກອິນແລ້ວ ລອງກວດເບິ່ງວ່າຕົວຢູເຊີໂປຣໄຟລ໌ມັນຖືກແມັບມາໃຫ້ແລ້ວບໍ່. ກົດມາທີ່ This PC ໂອເຄ ສັງເກດວ່າຕົວຢູເຊີໂປຣໄຟລ໌ມັນຈະຖືກແມັບໃຫ້ໂດຍອັດຕະໂນມັດແລ້ວເນາະ. ກົດເຂົ້າມານີ້ມັນຈະບໍ່ມີຂໍ້ມູນອີ່ຫຍັງ ເນື່ອງຈາກວ່າເປັນໂຟນເດີທີ່ຫາກະສ້າງມາໃໝ່. ຕົວນີ້ສ່ວນໂປຣໄຟລ໌ມັນກໍຖືວ່າສຳເລັດ. ຕົວຢ່າງວ່າເຮົາຈະລອງທົດສອບການສ້າງໂຟນເດີຢູ່ນີ້ຕົວໂຟນເດີໜຶ່ງເບິ່ງວ່າຈະເປັນ HR ໜຶ່ງ. ໂອເຄ ທີນີ້ເຮົາຈະກັບມາຕົວທີ່ໄຟລ໌ເຊີເວີ. ຢູເຊີທີ່ເປັນໂຮມ ໄດຣທີ່ເປັນໂຮມ ເຂົ້າມາທີ່ໂຮມ. ໂອເຄ ມັນຈະມີຢູເຊີໂປຣໄຟລ໌ຖືກສ້າງຂຶ້ນໂດຍອັດຕະໂນມັດ. ໂອເຄ ມັນກໍຈະເຫັນຕົວໂຟນເດີທີ່ເຮົາສ້າງໄວ້ລະ. ແລ້ວທີນີ້ຕົວທີ່ເປັນພວກດີພາດເມັນກັບພັບບລິກ ມັນສາມາດ access ໄດ້ເນາະ ໂດຍການທີ່ພິມຊື່ເຊີເວີເຂົ້າໄປ ຕົວຢ່າງວ່າເປັນ SRDC01V. ໂອເຄ ມັນກໍຈະເຫັນຕົວທີ່ເປັນ department. ຖ້າເຮົາມາທົດລອງເຂົ້າໃນຕົວທີ່ເປັນ department ຈະມີ HR ກັບ IT. ຖ້າເຂົ້າ HR ກໍເຂົ້າໄດ້ປົກກະຕິ. ທົດລອງເຂົ້າ IT ເບິ່ງ. ໂອເຄ ມັນຈະແຈ້ງວ່າບໍ່ມີ permission ໃນການເຂົ້າເນາະ ກະຖືກຕາມແນວຕ້ອງການ. ແຕ່ຖ້າເປັນໃນລັກສະນະນີ້ ກໍລະນີ user ຈະບໍ່ຮູ້ວ່າຈະເຂົ້າໄປ folder public ນັ້ນນີ້ຈັ່ງໃດ, ເຮົາຈະໃຊ້ policy ໃນການ map drive ທີ່ເປັນ department ກັບຕົວ public ມາໂດຍອັດຕະໂນມັດເນາະ ເມື່ອ user ມີການ log in. ໂດຍການ map ອັດຕະໂນມັດ ເຮົາຈະໃຊ້ຕົວ GPO ໃນການ map. ສະນັ້ນຈະກັບໄປ server ທີ່ເປັນ domain ຈະເປີດຕົວທີ່ເປັນ GPO ຂຶ້ນມາ Group Policy Management. ໂອເຄ ເປີດຂຶ້ນມາ ເຮົາກໍຈະເຂົ້າໄປສ້າງ policy ໃຫ້ມັນໃໝ່. ເຊິ່ງ policy ທີ່ເຮົາຈະ apply ນີ້ຈະເປັນ policy ສຳລັບ user ເນາະ, ສະນັ້ນເຮົາຈະ apply ຢູ່ສ່ວນທີ່ເປັນ people. ໂອເຄ ໂດຍການທີ່ເຮົາຈະມາສ້າງ GPO ໃໝ່ໃຫ້ມັນເນາະ, ກໍຄື GPO ຕົວນີ້ເຮົາຈະສ້າງ apply ສະເພາະ user ເພາະວ່າຕົວ map drive ນີ້ຈະ map ໃຫ້ກັບ user ເຊິ່ງເຮົາຈະສ້າງໃຫ້ກັບຕົວ OU ທີ່ເປັນ people ໂດຍການຄລິກຂວາເລືອກ new GPO ຈະໃສ່ຊື່ວ່າ general ຂີດຕໍ່ user ກົດໂອເຄ. ໂອເຄ ທີນີ້ເຮົາສ້າງຕົວ GPO ຂຶ້ນມາແລ້ວເນາະ, ເຮົາຈະທຳການມາ setting ຕັ້ງຄ່າໃຫ້ມັນ, ໂດຍ GPO ນີ້ມັນຈະຢູ່ສຳລັບທຸກໆ user ເລີຍເນາະ ໃນ location ທີ່ມັນ apply. ສ່ວນ detail ເຮົາຈະໃຫ້ GPO ນີ້ apply ສະເພາະ user ເນາະ, ຈະບໍ່ໄດ້ apply ຄອມພິວເຕີ ກໍເປັນ computer config setting disable ໄປ. ໂອເຄ ມັນຈະ apply ສ່ວນທີ່ເປັນ user. ສ່ວນ setting ເຮົາຍັງບໍ່ໄດ້ setting ອີ່ຫຍັງເທື່ອ. ເຮົາຈະມາເລີ່ມທຳການ setting ມັນໂດຍການຄລິກຂວາໃສ່ມັນ ແລ້ວເລືອກ edit. ເລືອກມາທີ່ user ເລືອກມາທີ່ຕົວສ່ວນທີ່ເປັນ user config ແລ້ວກໍເລືອກມາທີ່ preference ແລ້ວກໍ ໂອເຄ ເລືອກມາທີ່ control panel ເລືອກມາທີ່ Windows setting ເນາະ ແລ້ວກໍເລືອກມາທີ່ drive map. ເມື່ອເຮົາ browse ມາຮອດຕົວ drive map ເຮົາກໍຈະສ້າງຕົວ map ຂຶ້ນມາໃໝ່ ໂດຍການທີ່ໄປທີ່ new ແລ້ວ map drive ແລ້ວເຮົາຈະທຳການເລືອກ action. Action ເນື່ອງຈາກມັນຍັງບໍ່ມີ ເຮົາຈະເປັນ create ໄປເລີຍເນາະ, ແຕ່ວ່າຖ້າມັນມີຢູ່ແລ້ວ ກໍລະນີວ່າເຮົາຢາກວ່າຖ້າມັນມີແລ້ວ ໃຫ້ເອົາຕົວນີ້ໃສ່ໄປເລີຍ ກໍເປັນ replace ຫຼືວ່າຈະ update ຫຼືວ່າຈະເປັນ delete ຕົວເກົ່າອອກກໍໄດ້. ຕອນນີ້ເຮົາຈະເປັນສ້າງໃໝ່ຂຶ້ນມາ ແລ້ວເຮົາຈະໄປເລືອກຕົວ location. Location ເຮົາຕ້ອງເລືອກໃຫ້ມັນຖືກເນາະ. ຕົວຢ່າງນີ້ເຮົາຈະ map ເອົາຕົວ public ກ່ອນ public ໃສ່ ແລ້ວກໍໂດຍທີ່ເລືອກ ຕ້ອງເລືອກເປັນຕົວທີ່ເປັນ path ທີ່ແຊເນາະ, ເຮົາບໍ່ສາມາດໄປ browse ເອົາຢູ່ໄດ D ແລ້ວມາໃສ່ເນາະ, ໄດ D ຫຼືໄດ E ມາໃສ່, ຕ້ອງເອົາເປັນ path ແຊມາ. ແລ້ວຊື່ທີ່ຈະ map ໄປ ເຮົາຈະເອົາເປັນ public ຄືກັນ public. ເລືອກ drive ທີ່ map ໄດ ຕົວຢ່າງເອົາເປັນໄດ Z, drive ນີ້ຫ້າມຕຳກັນ ແລ້ວກໍກົດໂອເຄໄປ. ແລ້ວກໍ map ອີກ drive ໜຶ່ງ ເລືອກ action ເປັນ create ແລ້ວກໍເລືອກມາທີ່ ຈະເອົາເປັນ department ບັດນີ້ copy ຂອງ department ມາໃສ່. ໂອເຄ ອັນນີ້ກໍໃສ່ເປັນ department ຄືກັນ. ໄດທີ່ຈະເອົາ ເອົາເປັນໄດ Y ແລ້ວກັນ. ໂອເຄ ແລ້ວກໍກົດໂອເຄໄປ. ເຮົາ ຮົາກໍຈະກັບມາທີ່ Windows 10 ຂອງເຮົາ ແລ້ວເປີດຕົວ command ຂຶ້ນມາ cmd ແລ້ວກໍທຳການອັບເດດ GPO ມັນໂດຍພິມຄຳວ່າ gpupdate /force ພິມຕົວນີ້ບໍ່ຖືກ. ໂອເຄ ສັງເກດວ່າ drive ມັນກໍຈະຖືກແມັບມາໃຫ້ອັດຕະໂນມັດແລ້ວເນາະ, drive public ກັບ drive department. ໂອເຄ ຕອນນີ້ drive ກໍຖືກແມັບມາລຽບຮ້ອຍແລ້ວ. ສຳລັບຝັ່ງ user ກໍຊິມີປະມານເທົ່ານີ້ທີ່ໃຊ້ງານ. ດຽວມາເບິ່ງລາຍລະອຽດອີກເພີ່ມເຕີມບາງສ່ວນຂອງຕົວຟີເຈີ ຫຼືວ່າຕົວ Share Drive ນີ້ເນາະ, ມັນຈະມີຕົວເພີ່ມເຕີມອີກເລັກນ້ອຍ. ຕົວຢ່າງເຮົາມາທີ່ Tool ແລ້ວເລືອກມາທີ່ຕົວ File Server Resource Manager. ເຮົາມາເບິ່ງວ່າມັນມີອອບຊັນອີ່ຫຍັງແດ່ທີ່ໃຫ້ເຮົາສາມາດກຳນົດໄດ້ເນາະ. ຈະມີພວກ Quota Management. Quota Management ນີ້ກໍຄືການກຳນົດໃຫ້ວ່າໂຟນເດີນີ້ໃຫ້ໃຊ້ຂະໜາດສ່ຳໃດ, ປ້ອງກັນເພື່ອວ່າບໍ່ໃຫ້ user ເອົາໄຟລ໌ຂຶ້ນໄປເກີນກຳນົດເນາະ, ຫຼືວ່າເປັນ Home Drive ກໍຄືກັນ, ປ້ອງກັນບໍ່ໃຫ້ເອົາຂຶ້ນເກີນໂກຕາຂອງຕົວເອງ. ຖ້າເຮົາຈະກຳນົດກໍສ້າງເປັນ ມັນມີໂກຕາເທັມເພລດຢູ່ເນາະ, ຕົວໂດຍດີຟອລມັນກໍຈະມີໃຫ້ຕົວເທັມເພລດ, ເຮົາສາມາດເລືອກຕົວທີ່ເປັນເທັມເພລດຂອງເຮົາເອງອັດຕະໂນມັດກໍໄດ້ເນາະ, ຫຼືວ່າຈະມາສ້າງເອງກໍໄດ້. ເປັນຕົວຢ່າງສ້າງເປັນໂກຕາເທັມເພລດ ພາດນີ້ຈະເອົາໄປໃສ່ໃສ, ເຮົາກໍສາມາດເລືອກເບຣົາເອົາໄດ້ວ່າ ຕົວຢ່າງເປັນໂຮມວ່າ ເອົາເປັນໂຮມນີ້ ລິມິດໃຫ້ໃຊ້ສ່ຳໃດ, ໂຮມຕົວຢ່າງເອົາແຄ່ 2 ກິກ, ມັນຈະມີວ່າ ຖ້າຮອດ 85% ມັນຈະເປັນອີເມວໂນຕິຟິເຄຊັນໄປໃຫ້ເນາະ, ແລ້ວກໍລິມິດ ຊອບລິມິດ ມັນຈະມີຕົວລິມິດຢູ່ 2 ກິກ, ກໍກົດສ້າງໄປ. ຖ້າຢູເຊີທີ່ເຂົ້າມາໃນນີ້ ມັນກໍຈະໃຫ້ເປັນ 2 ກິກໝົດ. ແລ້ວຖ້າເປັນດີພາດເມັນ ເຮົາກໍສາມາດເບຣົາໄປເອົາວ່າ ຕົວຢ່າງວ່າ IT ຊິໃຫ້ຈັກກິກ, ຕົວຢ່າງວ່າໃຫ້ 10 ກິກລິມິດ, ເຮົາກໍສາມາດເລືອກໄດ້ແບບນີ້. ຖ້າກໍລະນີເຮົາເລືອກໃນລັກສະນະນີ້ເນາະ ແລ້ວຢູເຊີໃຊ້ເກີນ ມັນກໍຈະບໍ່ສາມາດກັອບປີ້ໄຟລ໌ເຂົ້າໄປໄດ້, ມັນກໍຈະແຈ້ງເຕືອນ. ໂອເຄ ຕໍ່ມາກໍຈະມີຕົວພວກໄຟລ໌ສະກຣີນນິງ. ໄຟລ໌ສະກຣີນນິງກໍຄືຕົວທີ່ຈະບລັອກວ່ານາມສະກຸນໃດໃຫ້ເຊບໄດ້ ແລະ ນາມສະກຸນໃດບໍ່ໃຫ້ເຊບໄດ້ ເພື່ອປ້ອງກັນການທີ່ຈະເອົາໄຟລ໌ທີ່ເປັນ execute ຂຶ້ນໄປໃນດີພາດເມັນເນາະ. ຕົວຢ່າງວ່າເປັນ ເຮົາຈະສ້າງຕົວໄຟລ໌ສະກຣີນນິງໄວ້ ພາດຕົວຢ່າງເປັນດີພາດເມັນລະກັນ, ເອົາຕົວຫຼັກເລີຍ. ເຊັດວ່າບລັອກຕົວນີ້ເນາະ, ເຮົາຈະບລັອກຕົວ execute ໄຟລ໌, ໄຟລ໌ທີ່ເປັນ execute ມັນກໍຈະຖືກບລັອກ, ມັນຈະບໍ່ສາມາດເອົາຂຶ້ນໃນຕົວພາດນີ້ໄດ້. ໄຟລ໌ມັນກໍຈະຢູ່ໃນກຸ່ມນີ້ເນາະ, ຕົວ execute ມັນກໍຈະມີ .bat .exe .msi. ດຽວເຮົາທົດລອງມາເອົາຂຶ້ນເບິ່ງ, ຕົວຢ່າງວ່າ ສ້າງໄຟລ໌ໜຶ່ງໄວ້ນີ້. ຈະໂຊນາມສະກຸນມັນກ່ອນ ວິວ ໂອເຄ ລອງກັອບປີ້ໄຟລ໌ນີ້ໃສ່ເຂົ້າໄປເບິ່ງເນາະ ວ່າມັນຈະເອົາໃຫ້ໃສ່ເຂົ້າໄປບໍ່. ມັນກໍຈະແຈ້ງວ່າບໍ່ມີເພີມິດຊັນໃນການເອົາເຂົ້າໄປ. ໂອເຄ ກໍຈະມີຕົວທີ່ບລັອກໄຟລ໌ ພວກໄຟລ໌ແຣນຊອມແວທີ່ຮູ້ຈັກ ເຮົາກໍສາມາດໃຫ້ມັນດຶງໂອໂຕ້ຈາກເວັບເປັນສະຄຣິບມາໃຊ້ໄດ້. ກໍມີພວກສະຕໍເຣດຣີພອດ. ໂອເຄ ນອກຈາກນີ້ມັນກໍຍັງມີຟີເຈີຫຼາຍໆຕົວອີກເນາະ ສ່ວນທີ່ເປັນຂອງໄຟລ໌ເຊີເວີ ພວກ DFS ບໍ ແຕ່ວ່າຕົວທີ່ເປັນເບສິກຫຼັກໆ ກໍຈະມີປະມານນີ້.